ນີ້ມາເບິ່ງພີ່ນ້ອງ ເຂົ້າສຸກເລີຍເນາະ ເຈົ້າຂອງກຳລັງກ່ຽວເຂົ້າຢູ່. ໂອ້ ພີ່ນ້ອງກຳລັງກ່ຽວເຂົ້າ. ໂອ້ ພີ່ນ້ອງເອີຍ ເຮົາມາລຸ້ນເຂົ້າພີ່ນ້ອງມື້ວານນີ້ເນາະ 25 ໄຮ່ເນາະພີ່ນ້ອງ. ໄຮ່ກໍບໍ່ໄດ້ໃຫຍ່ເດ້ ໄຮ່ນ້ອຍໆນີ້ ເຫັນບໍ່? ນີ້ 25 ໄຮ່ ພີ່ນ້ອງຄິດເບິ່ງດີໆ 25 ໄຮ່ນີ້ ເຂົາເຈົ້າໄດ້ເຂົ້າຫຼາຍເດ້ພີ່ນ້ອງ. ເຫັນບໍ່? ໝາກດົກຂະໜາດພີ່ນ້ອງເອີຍ ນີ້ເຫັນບໍ່? ໂອ້ ໜ້າສະອອນ. ນີ້ 25 ໄຮ່ ເມື່ອວານນີ້ເຂົາກ່ຽວແລ້ວ ຫຼັງຈາກເຂົາກ່ຽວແລ້ວ ເຂົາກໍມາປັ່ນນີ້ ມາເບິ່ງເຟືອງມັນນີ້ພີ່ນ້ອງ. 25 ໄຮ່ ເຂົາໄດ້ເຂົ້າຢູ່ 51 ກະສອບ. ໂອ້ ເປັນອັດສະຈັນເລີຍພີ່ນ້ອງ ເຂົ້າມັນງາມອີ່ຫຼີປີນີ້. ນີ້ ເຫັນບໍ່? ເຟືອງນ້ອຍໆນະ ເຟືອງບໍ່ຫຼາຍນະ ແຕ່ວ່າເຂົາໄດ້ເຂົ້າຫຼາຍນະປີນີ້ 51 ກະສອບນະ. ເບິ່ງເຟືອງ ໂອ້ ໜ້າອັດສະຈັນເລີຍພີ່ນ້ອງ ອັດສະຈັນອີ່ຫຼີເນາະ. ນີ້ກໍບັນຍາກາດຂອງຖຽງໄຮ່ຖຽງນາເນາະ ຢູ່ໄຮ່ຢູ່ນາເກົ່າຢູ່ສວນ. ນີ້ກໍມາເປັດໄກ່ນະ ບັນຍາກາດດີດີພີ່ນ້ອງເອີຍ. ໂອ້ ພຸ້ນ ອັນນີ້ກໍຍັງເຫຼືອຢູ່ 10 ໄຮ່ເນາະ 10 ໄຮ່ ລາວມາຖ້າລຸ້ນເບິ່ງວ່າມັນຈະໄດ້ຈັກສອບນະ. ຂ້ານ້ອຍກະວ່າ 10 ໄຮ່ນີ້ຈະໄດ້ຢູ່ 35 ກະສອບ. ໄຮ່ນ້ອຍເດ້ພີ່ນ້ອງ ບໍ່ໄດ້ໃຫຍ່ເດ້ ໄຮ່ ມື້ໜຶ່ງເຂົາດຳຢູ່ ສາມຄົນດຳກໍໄດ້ຢູ່ປະມານຫ້າຫົກໄຮ່ ມື້ໜຶ່ງເຂົາດຳ ແຕ່ເຂົາໄດ້ເຂົ້າຫຼາຍນະ. ເອົາ ເປັນເລີຍ ເປັນເລີຍ ເອົາແມ ເດັກນ້ອຍກໍຮອດລະດູການມັນເນາະ ເຂົາກໍຫຼິ້ນໃນເຟືອງເນາະ. ບໍ່ມີວຽກງານຫຍັງ ລ້ຽງງົວລ້ຽງຄວາຍແລ້ວກໍຫຼິ້ນຫັ້ນນະ.